ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ. ຂ້າພະເຈົ້າ ພິລະວັນ ຄຳຟອງ. ທ່ານຜູ້ຊົມ, ໃນປັດຈຸບັນ ທົ່ວພັກ, ທົ່ວລັດ, ທົ່ວປວງຊົນ ພ້ອມອອກແຮງແຂ່ງຂັນຂະບວນການກໍ່ສ້າງວັດສຳຄັນຕ່າງໆ ທີ່ຈະມາຮອດມາເຖິງ ແລະ ທີ່ຈະມາຮອດມາເຖິງໃນໄລຍະນີ້ ກໍຄືວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດນັ້ນເອງ. ໃນບັນດາແຂວງໃນ ສປປ ລາວ ໂດຍສະເພາະແຂວງວຽງຈັນ ກໍໄດ້ມີການປົກປັກຮັກສາວັດທະນະທຳອັນດີງາມຂອງຊາດລາວເຮົາ ເພື່ອເປັນການຮັກສາໃຫ້ແກ່ລຸ້ນລູກລຸ້ນຫຼານສືບຕໍ່ໄປ, ດັ່ງເຊັ່ນ ປະເພນີບຸນພະເວດ ແລະ ປະເພນີການຈູດບັ້ງໄຟ ທີ່ຊາວບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນ ໄດ້ປະຕິບັດສືບທອດກັນມາ. ທ່ານຜູ້ຊົມ, ເພື່ອບໍ່ເປັນການເສຍເວລາ, ຂໍເຊີນທ່ານຕິດຕາມຮັບຊົມພາບບັນຍາກາດ ລາຍລະອຽດຂອງງານບຸນດັ່ງກ່າວ, ເຊິ່ງຈະເປັນແນວໃດນັ້ນ, ຂໍເຊີນທ່ານຕິດຕາມຮັບຊົມພ້ອມໆກັນເລີຍ. ບຸນພະເວດ, ບຸນຈູດບັ້ງໄຟ ຄືປະເພນີວັດທະນະທຳຂອງຊາວບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນ. ບ້ານໂພນສູງຕັ້ງຢູ່ຫ່າງຈາກເທດສະບານເມືອງໂພນໂຮງ ແຂວງວຽງຈັນ ປະມານ 22 ກິໂລແມັດ. ເປັນບ້ານໜຶ່ງທີ່ມີປະຫວັດຄວາມເປັນມາຍາວນານ ແລະ ເກົ່າແກ່ຫຼາຍຮ້ອຍປີແລ້ວ. ບ້ານນີ້ໄດ້ສ້າງຕັ້ງຂຶ້ນໃນປີ 1915 ມາຮອດປັດຈຸບັນມີ 103 ປີ. ປັດຈຸບັນບ້ານໂພນສູງມີ 236 ຫຼັງຄາເຮືອນ ແລະ 281 ຄອບຄົວ, ມີພົນລະເມືອງທັງໝົດ 1140 ຄົນ, ເປັນຍິງ 591 ຄົນ. ສ່ວນຫຼາຍປະຊາຊົນບ້ານໂພນສູງແມ່ນກຳມະກອນ, ເຮັດວຽກຢູ່ໂຮງງານເປັນຕົ້ນຕໍ ແລະ ຈຳນວນໜຶ່ງແມ່ນປູກຝັງລ້ຽງສັດເປັນສິນຄ້າ ແລະ ເປັນພະນັກງານສັງກັດລັດ. ແບ່ງອອກເປັນໜ່ວຍສາມັກຄີ 15 ໜ່ວຍ. ພາຍໃນບ້ານໂພນສູງມີໂຄງຮ່າງການຈັດຕັ້ງບ້ານຢ່າງລະອຽດເຊັ່ນ ອຳນາດການປົກຄອງບ້ານໄດ້ເອົາໃຈໃສ່ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຕາມການຊີ້ນຳນຳພາຂອງຂັ້ນເທິງ ດ້ວຍຄວາມໂປ່ງໃສ, ຊື່ສັດ, ບໍລິສຸດ, ມີຄວາມຍຸຕິທຳ ແລະ ມີຄວາມຈິງໃຈຮັບໃຊ້ພໍ່ແມ່ປະຊາຊົນເປັນຢ່າງດີ. ມີການແຕ່ງຕັ້ງແບ່ງວຽກໃຫ້ບຸກຄົນຢູ່ໃນອົງການຈັດຕັ້ງຮັບຜິດຊອບຢ່າງລະອຽດ, ຈະແຈ້ງເພື່ອສະດວກໃນການຄຸ້ມຄອງ ແລະ ກວດກາຕີລາຄາວຽກງານຕ່າງໆຂອງອຳນາດການປົກຄອງບ້ານ. ໃນນັ້ນມີໜ່ວຍພັກ ແລະ ອົງການຈັດຕັ້ງມະຫາຊົນຄື ໜ່ວຍພັກເຂັ້ມແຂງ ຮູ້ນຳພາຮອບດ້ານ, ແນວລາວສ້າງຊາດບ້ານ, ໜ່ວຍສະຫະພັນແມ່ຍິງ, ໜ່ວຍຊາວໜຸ່ມຂອງບ້ານ ໄດ້ໃຫ້ຄວາມຮ່ວມມືໃນການເຂົ້າຮ່ວມທຸກວຽກງານ, ເຮັດຫຼ້ອນໜ້າທີ່ທຸກດ້ານທີ່ຂັ້ນເທິງໄດ້ມອບໝາຍໃຫ້ເປັນຢ່າງດີ. ສະນັ້ນ, ບ້ານດັ່ງກ່າວຈຶ່ງເປັນບ້ານທີ່ມີຄວາມສາມັກຄີຮັກແພງເຊິ່ງກັນແລະກັນ ແລະ ຍັງສາມາດຮັກສາໄດ້ເຖິງຮີດຄອງປະເພນີ, ວັດທະນະທຳ, ສິ່ງທີ່ດີງາມຂອງເຂົາເຈົ້າໄດ້ເປັນຢ່າງດີ. ແລະ ໃນແຕ່ລະປີ, ທາງອຳນາດການປົກຄອງ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ໄດ້ເອົາໃຈໃສ່ຮັກສາຮີດຄອງປະເພນີດັ້ງເດີມທີ່ເຄີຍປະຕິບັດກັນມາ ເຊັ່ນວ່າ ເຮັດບຸນສິນກິນທານ, ຮີດ 12 ຄອງ 14 ຕາມຮີດຄອງປະເພນີຂອງລາວຕະຫຼອດມາບໍ່ໄດ້ຂາດ. ສະນັ້ນ, ເນື່ອງໃນໂອກາດປະເພນີບຸນບ້ານໄດ້ໝູນວຽນມາຮອດມາເຖິງໃນປີນີ້, ເຊິ່ງກົງກັບວັນທີ 27 ຫາ 29 ເດືອນ 4 2018 ເຊິ່ງທາງທີມງານລາຍການເຜີຍແຜ່ຊີວິດວັດທະນະທຳ ຈຶ່ງໄດ້ນຳເອົາປະເພນີການເຮັດບຸນພະເວດ ແລະ ບຸນບັ້ງໄຟທີ່ບ້ານໂພນສູງ ເມືອງໂພນໂຮງມາສະເໜີໃຫ້ທ່ານໄດ້ຮັບຊົມກັນ. ສະຣະນັງ ກັດສາມິ ທຸຕິຍຳປິ ພຸດທັງ ສະຣະນັງ ກັດສາມິ ທຸຕິຍຳປິ ທຳມັງ ສະຣະນັງ ກັດສາມິ ພັດ ເຕ ວິສຸງ ວິສຸງ ຣັກຂະຫາທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຈາມະ. ເມື່ອເອີ່ຍເຖິງບຸນພະເວດແລ້ວ ແມ່ນບຸນໜຶ່ງທີ່ມີຕຳນານເລົ່າຂານກັນມາ, ເຊິ່ງມີການສືບທອດປະຕິບັດຕາມຕຳນານເລົ່າຂານກັນມາ ກັບການບັນຍັດໄວ້ໃນວັນນະຄະດີ ມາໄລໝື່ນມາໄລແສນ, ຈົນກາຍເປັນປາງບຸນປະເພນີທີ່ຊາວພຸດລາວໄດ້ພ້ອມພຽງຮຽງໜ້າເຕົ້າໂຮມຄວາມສາມັກຄີ, ຈັດຕັ້ງບຸນພະເວດປະຈຳບ້ານຂອງຕົນຂຶ້ນ ເພື່ອສົ່ງເສີມອະນຸລັກຮັກສາຮີດຄອງປະເພນີອັນດີງາມ. ບຸນພະເວດແມ່ນປາງບຸນທີ່ໄດ້ມີການຫ້າງຫາກະກຽມພໍສົມຄວນ, ເປັນຕົ້ນແມ່ນເຄື່ອງບູຊາຄາຖາພັນ ໄດ້ແກ່ ທຸງຊໍ, ທຸງໄຊ, ຂັນໝາກເບັງ, ທູບ, ທຽນ, ເຂົ້າພັນກ້ອນແນວລະພັນ. ການຈັດງານບຸນພະເວດທີ່ບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນ ອາດຈະແຕກຕ່າງກັບຫຼາຍທ້ອງຖິ່ນຢູ່ບ່ອນວ່າ ໃນເມື່ອຈັດງານບຸນພະເວດ ແມ່ນຈະຕ້ອງຈັດງານບຸນບັ້ງໄຟໄປພ້ອມໆກັນ, ເນື່ອງຈາກວ່າພໍ່ແມ່ປູ່ຍ່າຕາຍາຍເຄີຍປະຕິບັດກັນມາແຕ່ດົນນານ. ຢູ່ທີ່ນີ້ ເຈົ້າສັດທາລວມທັງພໍ່ແມ່ປະຊາຊົນພາຍໃນບ້ານ ລວມເຖິງການປັ້ນເຂົ້າພັນກ້ອນກໍເຊັ່ນດຽວກັນ. ໃນງານບຸນພະເວດ ຄືພະເວດສັນຕະລາຊະດົກເນາະ ແຕ່ພໍ່ແມ່ປູ່ຍ່າຕາຍາຍ ທີ່ເພິ່ນໄດ້ນຳພາເຮັດມາແຕ່ດຶກດຳບັນແລ້ວເນາະ ແຕ່ເຮົາໄດ້ສືບທອດນຳພໍ່ນຳແມ່ມາ ນຳຄູບາອາຈານມາ ກໍຄືລຳມະຫາເວດ ອັນໜຶ່ງກໍຄືລຳມະຫາສາດ ຕິດຕາມມາ ແລະກໍອັນທີສອງກໍແມ່ນບຸນບັ້ງໄຟເນາະ ບຸນບັ້ງໄຟກໍແມ່ນບຸນປະເພນີອັນໜຶ່ງປະຈຳຊາດລາວຂອງເຮົາ. ດັ່ງນັ້ນ ຮອດຄົບປີມາແຕ່ລະປີ ພວກເຮົາຄົນລາວຊາວພຸດຈຶ່ງໄດ້ພາກັນເຕົ້າໂຮມອາຕິກາວົງສາພີ່ນ້ອງ ຜູ້ທີ່ຢູ່ຫົວຊຽງວຽງຈັນກໍໄດ້ມາລະ ຮອດຄົບປີແຕ່ລະປີເນາະ ຕ້ອງໄດ້ມາເຮັດບຸນນະມັດສະການ ບຸນພະເວດ ແລ້ວກະພ້ອມກັບບຸນບັ້ງໄຟ. ການຈູດບັ້ງໄຟບູຊາເທວະດາ ເປັນບູຊາພະອິນພະພົມໄປຊັ້ນລະເນາະ ຕາມຮີດຕາມຄອງ ຕາມຄວາມເຊື່ອຂອງຄົນລາວຊາວພຸດ ແຕກຕ່າງກັນເນາະ ກະແລ້ວແຕ່ບຸກຄົນ ບໍ່ຄືແຕ່ກ່ອນ ດຽວນີ້ມັນຈູດບູຊາ ແຕ່ກ່ອນລະມັນຈູດແຂ່ງຂັນ ດຽວນີ້ລະມັນຈູດບູຊາ ບູຊາເທວະບຸດ ບູຊາເທວະດາ ເຄື່ອງບູຊາພະເວດ ກໍຍັງໃຫ້ເປັນພະເວດແທ້. ແລ້ວກາງຄືນມາຈັ່ງຊີ້ກໍຕ້ອງມີເຂົ້າພັນກ້ອນ ເຂົ້າພັນກ້ອນບູຊາພະເວດ ອອກຕົນຍາດໂຍມຕ້ອງມາເຮັດເຂົ້າພັນກ້ອນໃສ່ໝາກເບັງແລ້ວຕຽມ ດຽວຈັກໂມງ 1 ໂມງກາງຄືນບໍ ແຫ່ເຂົ້າພັນກ້ອນ ກໍແລ້ວແຕ່ບາງວັດ ບາງວັດກໍ 12 ໂມງເນາະ. ເຂົ້າສະອາດ ເຂົ້າສະອາດ ພັນກ້ອນບູຊາ ພັນກ້ອນບູຊາ ຊາເຮົາຊາ ຊາເຮົາຊາ ບູຊາດອກແກ້ວ ບູຊາດອກແກ້ວ ຮອດເຂດແລ້ວ ຮອດເຂດແລ້ວ ພ້ອມກັນຊາ ມາພ້ອມກັນຊາ ສາທຸ ສາທຸ ໂຮ ໂຮ ໂຮ. ສະຫາທຳມາດ ໂອ້ຍ ເອົ້າ. ບັນຍາກາດການເຮັດບຸນແມ່ນເຕັມໄປດ້ວຍ ໄມຕີຈິດມິດຕະພາບຈາກບ້ານໃຕ້, ບ້ານເໜືອ ແລະ ບ້ານອ້ອມຂ້າງ ທີ່ໄດ້ປະກອບສ່ວນທັງແຮງກາຍ ແລະ ຈິດໃຈໃນການທານ. ກ່ອນຈະຈັດງານບຸນຢູ່ພາຍໃນວັດ ກໍໄດ້ກະກຽມສະຖານທີ່ເຊັ່ນ ອາດຈະນຳພະເວດທີ່ແຕ້ມຂຶ້ນໃໝ່ມາອ້ອມຮອບບໍລິເວນອາຮາມ, ບ່ອນທີ່ອອກຕົນຍາດໂຍມພາກັນມານັ່ງຟັງເທດຟັງທຳ ຫຼື ຟັງແຫຼ່ກ່ຽວກັບພະເວດສັນດອນ ແລະ ບາງບ້ານກໍອາດຈະແຕ້ມຮູບ ຫຼື ແກະສະຫຼັກກ່ຽວກັບພະເວດ ຕິດໃສ່ຝາຜະໜັງອາຮາມວັດ. ບາງທ້ອງຖິ່ນທີ່ມີເງື່ອນໄຂໃນພິທີກຳອັນເຊີນພະເວດເຂົ້າເມືອງ, ເຊິ່ງໄດ້ຈັດໃຫ້ມີການສະແດງຂອງຕົວລະຄອນໃຫ້ຄ້າຍຄືເລື່ອງຈິງ. ມີພະເວດສັນດອນ, ນາງມັດທີ, ພະຍາບູລົມ, ນາງບຸດສະດີກັນຫາສາລີ, ພາມ, ເຈົ້າເມືອງທັງຫົກ, ສະໝຸນອາລັກຂາ ແລະ ຕົວລະຄອນປະກອບອື່ນໆ. ແຕ່ເກົ່າກໍເປັນສາມບ້ານ ກ່ອນທີ່ຈະໄດ້ເຕົ້າໂຮມມາເປັນບ້ານດຽວ ກໍຖືວ່າຍ້ອນຄວາມບໍ່ສະຫງົບ ສະນັ້ນຈຶ່ງໄດ້ເຕົ້າໂຮມອອກມາເຂົ້າເປັນບ້ານດຽວ ເປັນບ້ານໂພນສູງພວກນີ້. ສະນັ້ນ ປັດຈຸບັນບ້ານຂອງພວກເຮົານີ້ມີຢູ່ 236 ຫຼັງຄາເຮືອນ ແມ່ນຖືເອົາການປູກຝັງລ້ຽງສັດເປັນອາຊີບ ຄ້າຂາຍສຳຮອງ. ບ້ານພວກເຮົານີ້ມັນມີທ່າແຮງທາງດ້ານເລື່ອງການຫາລາຍໄດ້ສ້າງສາພັດທະນານີ້ລະແມ່ນສ່ວນໃຫຍ່ລະແມ່ນໄດ້ຈາກການຂາຍປາໃນໜອງແຕ່ລະປີ ແລ້ວກໍສ້າງເຮັດບຸນປະເພນີ ແລະ ຫາລາຍໄດ້. ມັນເປັນ ມີທ່າແຮງຄືແນວນີ້ເນາະ ໃນການຊອກຫາແຫຼ່ງທຶນມາສ້າງສາພັດທະນາບ້ານນະ ເພາະວ່າບ້ານເຮົາ ຫົວໜ້າຖະແຫຼງຂ່າວວັດທະນະທຳ ໄດ້ປຸກລະດົມແນວຄິດປະຊາຊົນໃຫ້ຮັກສາຮີດຄອງປະເພນີ. ຄັນຊິເວົ້າແລ້ວກໍ ໜຶ່ງລະແມ່ນການຈັດຕັ້ງປະຕິບັດງານປະເພນີ, ການນຸ່ງຖື ແລ້ວກະວຽກງານອື່ນໆລະແມ່ນຖືວ່າໄດ້ຮັກສາໄດ້ດີແລ້ວ ວັດທະນະທຳເນາະ ຮີດຕາມຮີດຄອງປະເພນີລາວ. ພະເວດສັນດອນກໍແມ່ນຜູ້ໃຫ້ທານທີ່ຍິ່ງໃຫຍ່ ນັບແຕ່ສັບພະວັດຖຸທານຈົນຮອດລູກເມຍ ຫຼື ຊີວິດກໍທານໄດ້ ໂດຍບໍ່ຂີນສັດທາແຕ່ຢ່າງໃດ. ຖ້າເວົ້າຕາມສັບຊາວບ້ານ ກໍແມ່ນເປັນຜູ້ທີ່ມີຈິດໃຈກວ້າງຂວາງ, ບໍ່ຂີ້ຖີ່ໃນຊີວິດຂອງພະອົງ. ນັບແຕ່ເກີດໄດ້ໃຫຍ່ມາ ກໍມີຊ້າງເຜືອກຊື່ປັດໄຈຍານະເຄນທີ່ເປັນເພື່ອນສະຫາຍ ທີ່ເກີດໃນມື້ດຽວກັນ ແລະ ກໍໃຫຍ່ມາດ້ວຍກັນ. ພະເວດສັນດອນໄດ້ຂຶ້ນສະເຫວີຍລາດນັບແຕ່ອາຍຸ 16 ປີ, ມີມະເຫສີຊື່ວ່ານາງມັດທີ, ມີລູກດ້ວຍກັນສອງຄົນ ຊື່ທ້າວສາລີ ແລະ ນາງກັນຫາ. ພະເວດສັນດອນປົກຄອງບ້ານເມືອງດ້ວຍຄວາມຮົ່ມເຢັນເປັນສຸກ, ໄຝ່ຟ້າລາດສະດອນນິຍົມຊົມຊອບ ແລະ ມີສັດທາໃນຄວາມເປັນທຳ. ຢູ່ມາວັນໜຶ່ງ ພະອົງໄດ້ຖືກເນລະເທດອອກຈາກເມືອງ ຍ້ອນສາເຫດທານຊ້າງເຜືອກທີ່ເປັນມິ່ງຂວັນຂອງຊາວເມືອງປະເຊໄຊ ໃຫ້ແກ່ຊາວເມືອງກະລິງຄະລາດ ທີ່ມີຄວາມເຊື່ອວ່າ ຖ້າໄດ້ຊ້າງເຜືອກກັບເມືອງ, ຄວາມແຫ້ງແລ້ງ, ຄວາມອຶດຢາກທີ່ສົ່ງຜົນກະທົບຕໍ່ຊາວເມືອງຜ່ານມານັ້ນ ກໍຈະກັບຄືນສູ່ຄວາມອຸດົມສົມບູນກວ່າເກົ່າ ຍ້ອນບາລະມີຂອງຊ້າງເຜືອກ. ດັ່ງນັ້ນ ພະເວດກໍໄດ້ທານຊ້າງເຜືອກຕົວນັ້ນໄປເສຍ. ເຖິງເປັນສາເຫດຄວາມບໍ່ພໍໃຈຂອງໄພ່ຟ້າລາດສະດອນ ແລະ ພະຍາບຸນລົມມະສີຊົນໄຊ ຜູ້ເປັນພະບິດາ ຈຶ່ງເນລະເທດພະເວດອອກຈາກເມືອງ. ຈາກນັ້ນພະເວດກໍບວດເປັນລືສີທີ່ເຂົາວົງກົດຄີລີ ປ່າຫິມມະພານ ນານໄດ້ 7 ເດືອນ. ກໍມີຊາຍສຸສະກະ ຫຼືວ່າພາມ ມາຂໍກຸມານທັງສອງ ຄືທ້າວສາລີ ແລະ ນາງກັນຫາ. ໃນເມື່ອໄດ້ຕາມໃຈປະສົງແລ້ວ, ນາງອະມິດຕະຕາ ເມຍຂອງພາມ ທີ່ຢາກໄດ້ກຸມານທັງສອງມາຊ່ວຍແບ່ງເບົາວຽກຄອບຄົວ, ແຕ່ດ້ວຍເສັ້ນທາງຍາວໄກ ໃຊ້ເວລາ 15 ວັນ ຍັງບໍ່ເຖິງບ້ານ, ຍ້ອນຫຼົງທາງ ບັງເອີນວ່າກຸມານທັງສອງເຂົ້າໄປເມືອງປະເຊໄຊ ທີ່ເປັນພູມລຳເນົາ ບ່ອນຝັງສາຍແຮ່ ບ່ອນແຜ່ສາຍບືຄືດັ່ງກ່າວ. ເມື່ອພະຍາບູລົມຊາບຂ່າວວ່າເດັກທັງສອງເປັນຫຼານຂອງຕົນ, ຈຶ່ງໄດ້ເສຍຄ່າໄຖ່ໃຫ້ແກ່ພາມ ເມື່ອໄດ້ຫຼານມາສູ່ອ້ອມເອິກ. ຈາກນັ້ນກໍຖາມໄຖ່ເຖິງຄວາມທຸກສຸກທີ່ພັດພາກໄປ ເນົາຢູ່ໃນເມືອງປ່າ. ກຸມານທັງສອງທູນເລື່ອງຊີວິດທີ່ກົງກັນຂ້າມກັບການເນົາຢູ່ໃນວັງທີ່ແຕກໂຕນກັນນັ້ນ, ພະຍາບູລົມຈຶ່ງພາເສນາອາມາດລາຊະມົນຕີເດີນທາງໄປເຊີນເອົາພະເວດມາສະເຫວີຍລາດ. ດັ່ງນັ້ນ, ການເຊີນພະເວດເຂົ້າເມືອງທີ່ຊາວພຸດລາວປະຕິບັດຜ່ານມາ ກໍອີງຕາມນິທານ, ອີງໃສ່ທຳມະທີ່ກ່າວໄວ້ນັ້ນເອງ. ມື້ທີສາມ ເຊິ່ງເປັນມື້ສຸດທ້າຍຂອງງານບຸນປະເພນີ, ເວລາ 6 ໂມງເຊົ້າກໍມີການໃສ່ບາດຢາດນ້ຳຕາມຮີດຄອງປະເພນີ ແລະ ເວລາ 14 ໂມງ ແມ່ນກິດຈະກຳການຈູດບັ້ງໄຟ. ສະເພາະການຈັດຕັ້ງປະຕິບັດງານບຸນພະເວດນີ້ ທຸກໆປີນີ້ແມ່ນຕ້ອງແມ່ນອີງໃສ່ການຈັດຕັ້ງ ກໍຄືນາຍບ້ານເນາະ, ເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນນັ້ນແຫຼະ ພ້ອມກັນຈັດຕັ້ງປະຕິບັດ. ນອກຈາກງານພະເວດແລ້ວ ລະທາງບ້ານພວກເຮົາໄດ້ຈັດເຊື່ອມຕໍ່ກ່ຽວກັບບຸນບັ້ງໄຟ, ບຸນບັ້ງໄຟປະຈຳປີ. ຄັນຊັ້ນກະບ້ານໂພນສູງຂອງພວກເຮົາເນາະ ໄດ້ສ້າງຕັ້ງຂຶ້ນເນາະ ຕາມການເລົ່າຂອງປູ່ຕາເພິ່ນເລົ່າໃຫ້ຟັງ ລະແມ່ນໄດ້ສ້າງຕັ້ງຂຶ້ນປີ 1915 ຈົນມາເຖິງປັດຈຸບັນ. ປັດຈຸບັນນີ້ລະແມ່ນສະພາປະຊາຊົນ, ຄັນເວົ້າເລື່ອງສະພາປະຊາຊົນບ້ານໂພນສູງຂອງເຮົານີ້ ລວມມີທັງເບິດລະແມ່ນ 236 ຫຼັງຄາເຮືອນ ເທົ່າກັບ 281 ຄອບຄົວ. ປະຊາຊົນບ້ານເຮົານີ້ໄດ້ຖືເອົາອາຊີບໃນການປູກຝັງລ້ຽງສັດເນາະ ເປັນອາຊີບຕົ້ນຕໍ ແລ້ວກໍຄ້າຂາຍເປັນສຳຮອງ. ສ່ວນສິ່ງທີ່ຈະຜະລິດເປັນສິນຄ້າກໍຄື ເປັນຕົ້ນກໍແມ່ນເຂົ້າເນາະ ທີ່ຜະລິດເປັນສິນຄ້າ, ສອງມາແລ້ວກໍແມ່ນເຄື່ອງປູກຂອງຝັງ, ສາມມາແລ້ວກໍສັດລ້ຽງຂອງພໍ່ແມ່ປະຊາຊົນ. ຖືວ່າໂຕນີ້ເປັນອາຊີບຫຼັກຂອງພໍ່ແມ່ປະຊາຊົນພາຍໃນບ້ານຂອງເຮົາ. ທາງສະຫະພັນແມ່ຍິງເພິ່ນກໍໄດ້ຮັບທຶນ, ປັດຈຸບັນນີ້ໄດ້ຮັບທຶນຊ່ວຍເຫຼືອຈາກໂຄງການເກົາຫຼີ, ຂອງເກົາຫຼີ ເພິ່ນໄດ້ມາຊ່ວຍໃຫ້ທາງເພດຍິງເຮົາໄດ້ມີວຽກເຮັດງານທຳ. ທ່ານຜູ້ຊົມ, ເຫັນວ່າການຈັດບຸນພະເວດ ແລະ ບຸນບັ້ງໄຟຂອງຊາວບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນ ກໍໄດ້ມີການຈັດຕາມຄວາມເໝາະສົມຂອງສະຖານທີ່ ແລະ ການອຳນວຍຄວາມສະດວກຂອງພໍ່ແມ່ປະຊາຊົນທີ່ຢູ່ພາຍໃນທ້ອງຖິ່ນນັ້ນເອງ. ທ່ານຜູ້ຊົມ, ໃນໄລຍະນີ້ຕ້ອງຂໍເຊີນທ່ານໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວກັບມາພົບກັນໃໝ່ໃນໄລຍະຕໍ່ໄປ.